ນອນບໍ່ອັນນະ? ນອນ ນອນນະ. ເອີ ໂອ້ ເຮັດບໍ່ນອນ ນອນສະບາຍດີກໍຍໍມືໂລດແຫຼະ. ໂອ້ ຢ້ານໂລດເດ້ເນາະ. ຄືນ້ອງຫຼ້າ ນ້ອງຫຼ້າ ເດ້ ຂີ້ຮ້າຍ ອັນນີ້ກຳລັງອ້າປາກ ຂີ້ຮ້າຍແທ້ນີ້ ຮະ. ຈັກໂລນີ້? 3 ໂລ 3 ໂລເນາະ. ໂອ້ 3 ໂລ 1 ຂີດ. ທຳມະດາ ທຳມະດາເນາະ ອຸດົມສົມບູນ. ໂອ້ຍ ເປັນຕາແພງແທ້ນີ້ ອາຍເລີຍ ບໍ່ຈິດນີ້ເນາະ ອາຍວ່າຊົງແລ້ວນີ້ເນາະ ນຳຫຼັງນີ້ເນາະ. ບໍ່ຈິດໄດ້ເຮັດດິນນະຊົງ ບໍ່ໄດ້ເຮັດດິນເນາະ. ເອີ ຈິດເງິນໄດ້ແລ້ວບໍ່? ຍັງ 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 ຍັງບໍ່ທັນມີໄດ໋. ເອີ. ພີ່ນ້ອງເອີຍ ເອົາ ກາບທັກທາຍສະບາຍດີ FC ທຸກໆທ່ານເດີ ພີ່ນ້ອງເດີເນາະ. ພົບພໍ້ກັບບໍ່ຈິດ ອຸທຸມພອນຄືເກົ່າ. ມື້ນີ້ວັນນີ້ເນາະ ທາງບໍ່ຈິດເອງ ຊິພາ FC ເນາະ ມາຢ້ຽມເນາະ ສະມາຊິກໃໝ່ເນາະ ຂອງທາງຊ່າງແກ້ວເນາະ ຫຼືວ່າລູກເບົາຊົງເພິ່ນ ພີ່ນ້ອງເອີຍເນາະ. ເພິ່ນມີລູກໄດ້ ພີ່ນ້ອງເອີຍເນາະ ອາຍເລີຍບໍ່ຈິດເນາະ. ມາຕາມຫຼັງເນາະ ມາທີຫຼັງ ຫຼັງກວ່າເດ ໂອ້ຍເນາະ. ເບິ່ງ ເບິ່ງ ໄປຖາມໄຖ່ ແລ້ວກໍໄປຍິນດີນຳເພິ່ນກ່ອນ ພີ່ນ້ອງເນາະ. ໄປຖາມໄຖ່ເບິ່ງກ່ອນ ຄືວ່າມີຄົນນ້ອຍວ່າຊັ້ນ ພີ່ນ້ອງເອີຍ. ໄປ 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 ພີ່ນ້ອງ FC ທຸກໆທ່ານ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ເອີ ນ້ອງຈ້ອຍຢູ່ພີ້ນີ້ເນາະ. ເອີ ໄກນີ້ຮະ. ເອີ ເອົາ ຊ່າງແກ້ວ ສະບາຍດີ ສະບາຍດີ. ອ້າວ ໃຊ່ວ່າໄປຫາເງິນ ຮະ? ເອີ ບໍ່ໄດ້ໄປຊ້ຳບໍ່? ມາແຕ່ວຽງແລ້ວ. ເອີ ມາແຕ່ວຽງແລ້ວເນາະ. ມາແລ້ວ ເອີ ມາແລ້ວເນາະ ມານີ້. ເອີຍ ຈັ່ງໃດ ມາຢ້ຽມບໍ່? ໂດຍ ສະບາຍດີ ດີໃຈບໍ່? ໂດຍ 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 ດີໃຈເນາະ. ໂດຍ ເອີ ໃຄຢູ່ດອກ ມີຄົນປູນ ມີຄົນປູນຊ່ອຍແລ້ວບາດນີ້. ເອີ ຜູ້ຊາຍບໍ່? ໂດຍ ໂດຍ ໄດ້ຜູ້ຊາຍເນາະ. ເອີ ເອົາທຸກຄົນເດີ ອອກງານເນາະ. ໂອ້ຍ ຜູ້ຊາຍແລ້ວມັນເກັ່ງເນາະ. ຜູ້ຍິງກໍເກັ່ງຄືກັນ ເກັ່ງຄົນລະແບບເນາະ. ນ້ອງຈ້ອຍມີຄົນປູນຊ່ອຍແລ້ວບາດນີ້ເນາະ. ໂອ້ ໂດຍ ໂດຍ ສອບແລ້ວ ທັນວາໃຫຍ່ ທັນນ້ອງຈ້ອຍກໍເປັນຫົວໜ້າຊ່າງແລ້ວ. ມີຊື່ໄດ້ບໍ່ນີ້? ວ່າຊື່ທັນວາເດ້ ຊື່ທ້າວທັນວາ ທັນວາ 2 ທັນວາ 2 ທັນວາ. ໂອ້ ມື້ຫຍັງກໍເກີດມື້ໃດ? ມື້ວານນີ້ເນາະ ວານນີ້ເລີຍ 2 ທັນວາເນາະ. ເອີ ໃສ່ຊື່ທ້າວທັນວາເລີຍ. ຄື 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 ຄືຢູ່ເນາະ ຄືຢູ່ ທ້າວທັນວາ. ຄຳຜູ້ຍິງນີ້ບໍ່ຄືເດ້. ແມ່ນ ຄຳຜູ້ຊາຍຄືຢູ່ເນາະ ເປັນນ້ອງທັນວາເລີຍ ນ້ອງທັນວາຄືຢູ່ເນາະ. ເຮີ້ຍ ຢູ່ໃສ? ຢູ່ໃນ ເອີ ໃຫ້ບໍ່ສົ່ງນີ້ ຢູ່ໃນເລີຍບໍ່? ເອົາ ໄປ ໄປ ເຂົ້າໄປກ່ອນ ຈະໄປເນາະ. ວ່າຊວນກິນເຂົ້າກ່ອນ. ເອົາ ກິນ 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 ກິນເນາະ. ກິນ ກິນ ຕາມສະບາຍ ຕາມສະບາຍ. ເບິ່ງກ່ອນ ພີ່ນ້ອງເອີຍ ເອີຍ ຂໍອະນຸຍາດບັດຄຳນຳ ພີ່ນ້ອງເດີເນາະ. ໃຊ່ ໂອ້ ຂໍອະນຸຍາດເດີເນາະ ຂໍອະນຸຍາດ ຂໍອະນຸຍາດ. ໂອ້ ສະບາຍດີເດີ ສະບາຍດີ ສະບາຍດີ. ສະບາຍດີ ມີແຕ່ຄົນຍິ້ມເວິນໆເນາະ ເພິ່ນດີໃຈຕິເນາະ ມັນໄດ້ສະມາຊິກໃໝ່ ສະມາຊິກ ຄຳວ່າຄອບຄົວໃໝ່ ເອີ ໄດ້ຄອບຄົວໃໝ່ເນາະ. ໄດ້ຜູ້ຊາຍ ພີ່ນ້ອງເອີຍເນາະ ໄດ້ຜູ້ຊາຍຂີ້ໄຫ້ນັ້ນ ຂີ້ໄຫ້ຊັບຕິ. ຂີ້ໄຫ້ ມັນແນວມັນເດ້ເນາະ. ເປັນຈັ່ງໃດ ພໍ່ໃໝ່ແມ່ໃໝ່ ຄວາມຮູ້ສຶກ ດີໃຈບໍ່? ເມື່ອຍຢູ່ບໍ່? ເອີ ແມ່ເພິ່ນກໍວ່າ ເຫັນບໍ່ ແບບນີ້ແລ້ວ ກູລ້ຽງສູແຕ່ຍັງນ້ອຍ ເອີ ເນາະ. ເອີ ແມ່ນໂລດແຫຼະເນາະ. ຖ້າເຂົາໄດ້ເອງເລີຍຈະຮູ້ ຖ້າເຂົາເຈົ້າໄດ້ເອງເນາະ ປານນັ້ນວ່າ ເວົ້າບໍ່ຟັງຄວາມຊີ້ດອກ. ໂອ້ ເບິ່ງໆໆ ພີ່ນ້ອງເອີຍເນາະ ຂໍອະນຸຍາດນຳ ເບິ່ງເດີ ນອນບໍ່ນະ? ນອນ ນອນນະ. ໂອ້ ເຫັນບໍ່ນອນ ນອນສະບາຍດີກໍຍໍມືໂລດແຫຼະ. ໂອ້ ຢ້ານໂລດເດ້ເນາະ. ຄືນ້ອງຫຼ້າ ນ້ອງຫຼ້າ. ເດ້ ຂີ້ຮ້າຍ. ອັນນີ້ກຳລັງອ້າປາກ. ຂີ້ຮ້າຍແທ້ນີ້ ຮະ. ຈັກໂລນີ້? 3 ໂລ. 3 ໂລເນາະ. ໂອ້ 3 ໂລ 1 ຂີດ. ທຳມະດາ ທຳມະດາເນາະ ອຸດົມສົມບູນ. ໂອ້ຍ ເປັນຕາແພງແທ້ນີ້ ອາຍເລີຍ ບໍ່ຈິດນີ້ເນາະ ອາຍມາສົ່ງແລ້ວນີ້ເນາະ ນຳຫຼັງນີ້ເນາະ. ບໍ່ຈິດໄດ້ເຮັດດິນນະໂຊກ. ບໍ່ໄດ້ເຮັດດິນເນາະ. ຈິດບໍ່ໄດ້ຫຼືບໍ່? ຍັງ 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 ຍັງບໍ່ທັນມີເດ້. ເດີ FC ເພິ່ນຮູ້ຢູ່ບໍ່ຕອນຕັ້ງທ້ອງນະ? ຮູ້. ຮູ້ເນາະ. ແມ່ນ. ກະໂຕ ອັນນ່າ ນ້ອງຊະລາບໍ່ ຖ່າຍຄລິບບໍ່? ໂດຍ. ນ້ອງຊະລາຖ່າຍຄລິບຢູ່. ດີໃຈນຳເນາະ ດີໃຈນຳ. ມາຢ້ຽມກ່ອນວ່າຊັ້ນ. ທ້າວທັນວາຕິ? ໂດຍ. ທັນວາ. ຄື ຂອງມື້ທັນວາ ວັນທີ 2 ທັນວາເນາະ. ນາຍແພດເພິ່ນຊື້ໃຫ້ໃນນັ້ນນະ. ຄືຢູ່ ນາຍແພດທັງໝໍ ໃຫ້ຊື້ ໃສ່ຊື່ທັນວາເລີຍ. ຄືວ່າຕົງແທ້ໆເນາະ. ໂດຍ. ແຕ່ໝໍກໍວ່າໃສ່ຊື່ທ້າວທັນວາເດີ. ໝູ່ຄູ່ເພິ່ນໄປຫຼິ້ນບຸນເຊວໆເນາະ. ທາງນີ້ຫິວນອນບາດນີ້. ແມ່ກໍວ່າຊິໄປ ພໍ່ກໍວ່າຊິໄປ ໄປບຸນວັນທີ 2 ບໍ່ຄາແລ້ງ ຕ້ອຍໄດ້ໄປເກີດລູກ. ອົດຊະປີນີ້ຕິ? ບໍ່ໄດ້ໄປ ໄປບຸນບໍ່ໄດ້. ງານປະທານອີກທາງກໍຢຸດ. ໄດ້ຢຸດໝົດເລີຍ. ໂອ້ ເນາະ. ວັນທີຫຍັງເກາະ? ວັນທີ 9 ບໍ່? ວັນທີ 9 ບໍ່ ເພິ່ນຢຸດເບິດ? ວັນທີ 5. ວັນທີ 5 ບໍ່? ແມ່ນ. ມື້ສຸດທ້າຍບໍ່? ແມ່ນ. ບໍ່ໄດ້ໄປດອກຊັ້ນເນາະ ພາກັນອັນນ່າເບິ່ງລູກນີ້ແຫຼະ. ມື້ນີ້ກໍທີ 3 ເດ້ ມື້ທີ 4 ທີ 5 ຈົບ. ຖືວ່າ ເອົາ ຢ່າດອກເນາະ ໄດ້ລູກນີ້ກໍດີໃຈໄດ້ນີ້ເນາະ ບໍ່ໄປໃສກໍໄດ້. ບຸນໂດນທັບແລ້ວເນາະ. ພຸ້ນ ປູ່ແຮ່ງເວົ້າຄັກເນາະ. ເອົາ ດີໃຈນຳ ດີໃຈນຳ. ເຫັນມີນາເພິ່ນວ່າຢູ່ ເອົ້າ ບ່າວຊົງເພິ່ນໄດ້ເດ້ນະ ວ່າຈັ່ງໃດ ເບິ່ງໃນຄລິບ ອັນນ້ອງຊາຍຫຼ້າ ໄດ້ແລ້ວວ່າຊັ້ນ. ເພິ່ນບໍ່ໄດ້ຮູ້ຊ່ວງນັ້ນນະວ່າຊິມາແວະມື້ນີ້ກໍໄດ້. ມາຮອດ ເອົ້າ ດຽວແວະຖາມໄຖ່ ຢ້ຽມຢາມກ່ອນວ່າຊັ້ນຫັ້ນນະ. ມາຜູ້ດຽວເນາະ? ຜູ້ດຽວ ຜູ້ດຽວ. ສາວມີນາບໍ່ໄດ້ມາ? ບໍ່ໄດ້ມາ. ບໍ່ໄດ້ມາ. ນີ້ເພິ່ນມາເພິ່ນກໍມາເບິ່ງແຫຼະ. ໂອ້ຍ ອຸ້ມໂລດແຫຼະນີ້ ບໍ່ເຊື່ອບໍ່ຫາ ຄົນແຮ່ງຊັງເດັກນ້ອຍຊ້ຳ. ອັນນັ້ນບໍ່ ອັນນ່າ ເອີ້ນວ່າຈັ່ງໃດ ຢູ່ໄຟ ຫຼືວ່າຢູ່ເຢັນບໍ່? ກິນຢາເຢັນເອົາເນາະ. ຈັກມື້ຄຳວ່າຢາເຢັນເຮົານີ້? 7 ມື້. 7 ມື້ບໍ່? 7 ມື້ 7 ຄືນ. ອອກໄພເຮົາກໍເຮັດຄືກັນ ເອົາແມ່ນ ເອີ້ນວ່າຫຍັງເກາະ ອອກກຳເນາະ ອອກກຳມັດຄຸງມັດແຂນຄືກັນ. ອອກເຈົ້າອອກຄົນເພິ່ນກໍແມ່ນມື້ອອກກຳໝົດແຫຼະ. ມື້ອອກກຳເນາະ. ແມ່ນ. ເອົາ ພຸ້ນແຫຼະພີ່ນ້ອງເອີຍ ຄັນວ່າມັນບໍ່ຕົງກັບວຽກກັບງານກໍຊິນັ້ນຢູ່ເນາະ ຊິພາມີນາມາຢູ່ ຄັນວ່າຊັ້ນໃດເນາະ. ຊ່າງແທ້ໆ ຄົນນ້ອຍນີ້ວ່າຊັ້ນ. ແລ້ວເປັນວັນພຸດໜ້າເນາະ. ວັນພຸດໜ້າບໍ່? ປາດໂທ້ ເອົາ ດີໃຈນຳເດີ ບ່າວຊົງເດີເນາະ. ດີໃຈນຳ ມີແຕ່ຫາເງິນເກັ່ງໆແລ້ວບາດນີ້ເນາະ. ເຄີຍຊື້ນົມຊື້ເຂົ້າແລ້ວບາດນີ້. ສະໄໝນີ້ ໃສ່ກ່ອງນົມ. ເປັນຈັ່ງໃດ ອັນນັ້ນບໍ່ຊະ ກິນນົມແມ່ຫຼືນົມ ບໍ່ ສະໄໝນີ້ບໍ່ໄດ້ຄືເກົ່າເດ້ ສະໄໝນີ້ລ້ຽງລູກໃຊ້ເງິນເພິ່ນວ່າ. ອັນນີ້ບໍ່? ໂອ້ ເພິ່ນເອີ້ນວ່ານົມຫຍັງອັນນີ້ນະ? ເອົານຳທ່ານໝໍເພິ່ນ. ທ່ານໝໍໃຫ້. ທ່ານໝໍແນະນຳບໍ່? ກ່ອງເທົ່າໃດເກາະ? 200,000. 220,000. 220,000. ມັນແນ່ນອນຢູ່ແລ້ວ. 220,000. ໃຫຍ່ຊ່ຳນີ້ ຊ່ຳນີ້ນີ້ເນາະ ໃຫຍ່ຂຶ້ນມາແຮ່ງເປືອງອີກເນາະ. ແມ່ນ. ເປືອງທັງນົມ ເປືອງທັງເຂົ້າ ທັງເປັນເພິດ. ໃຫຍ່ຄືຕ້ອງເອົາມືລະກ່ອງເນາະ. ຫຼາຍຊະນິດເລີຍ. ແອວແດງນົມໃສ່ແລ້ວລະ. ນ້ຳຊື້ນົມເປັນແກັດນະ ມີແດງນົມງົວແດງເປັນແກັດນະ ມີແດງ. ໂອ້. ກິນເນາະ. ຫາກເອົາບໍ່ ຂໍອະນຸຍາດນຳທາງແມ່ເດ້ຊະ ນ້ຳນົມບໍ່ໄດ້ອັນນັ້ນບໍ່ ຫຼືວ່າເຮົາໃຫ້ກິນບໍ່ ຫຼືວ່າຈັ່ງໃດ? ໃຫ້ກິນ ໃຫ້ກິນກໍໄດ້ ໃຫ້ກິນຢູ່ເນາະ. ແມ່ນ ຄູ່ກັນໄປ ຄວບຄູ່ເນາະ. ບໍ່ມີນົມນະ ຂອງຫາກໍຢູ່ ບັດນີ້ກໍຢູ່ເຢັນ ເພິ່ນເພື່ອລູກຊິມາ. ວ່າແຫຼະພີ່ນ້ອງເອີຍເນາະ ຫາກຍັງໂຊກດີໄດ໋ເນາະ ຄຳວ່າຜູ້ໃດໄດ້ລູກຍາມນີ້ນີ້ ມັນຍາມໜາວເດ້ເນາະ ຍາມນີ້ເນາະ. ຜູ້ໃດຢູ່ໄພນີ້ກະຖືວ່າອຸ່ນໄປອີກແບບໜຶ່ງເນາະ. ຖືກຊ່ວງຮ້ອນ ຖືກຊ່ວງຮ້ອນນີ້ຄັກ ປົກກະຕິໜາວເນາະ. ແມ່ນ ວັນທີ 2 ເນາະ ໜາວແລ້ວ ຫາກບໍ່ປານໃດເນາະ. ແມ່ນ ປີນີ້ ບໍ່ປານໃດ ອັນນີ້ຮ້ອນ ອາກາດມັນພໍດີ ພໍດີ ພໍດີເນາະ ພໍດີ ພໍດີ ພໍດີ. ຄືນນີ້ແມ່ນໜາວລຳບາກເຕີບ ແລ້ວໄປເບດພ້າວນີ້. ໂອ້ ໄປເບດພ້າວ ເພາະຜ້າຫົ່ມກໍເຈົ້າບໍ່ໄດ້ຖື. ໂອ້ ບໍ່ມີໃຜຖືຜ້າຫົ່ມໄປເລີຍ. ຫາກໍມາບໍ່ນີ້? ແມ່ນ ມາມື້ນີ້ບໍ່? ມາ ເຂົ້າມາຮອດ ມາຮອດ ມາຮອດແລ້ວ ນ້ອງເສືອທອງກໍແລ່ນອອກໄປຫາເຈົ້າເລີຍ. ໄປໃນໃດນີ້ ແບບຂີ່ ເອົາລົດຫຍັງໄປຕອນໄປນະ? ເອົາລົດຜູ້ໃດ ຈ້າງລົດໃດ ຈ້າງລົດຜູ້ໃດເຂົາເຈົ້າ? ໂອ້ ຍັງບໍ່ທັນຮູ້ລາຄາ ຍັງບໍ່ຮູ້ລາຄາ ມີແຕ່ວ່າເວົ້າໄດ້ເອົາໄປເລີຍ. ໂອ້ ໄດ້ຍິນຄຳຖາມ ເຂົາບໍ່ຫຼຸດແລ້ວ 7-8 ແສນ ປະມານນັ້ນໄດ໋ເນາະ. ຫຼັກລ້ານພຸ້ນເດ້ຕິ? ລ້ານ. ເຂົາເອົາໄປໄດ້ແມ່ກ້ອຍແມ່ບຸລະ ລ້ານ. ຄ່າລົດ ລະດັບຄ່າວໆພຸ້ນແຫຼະ. ບໍ່ຈິດໂດດ ໃຜເອົາເງິນໃຫ້ກໍບໍ່ເອົາ ບໍ່ຈິດ ສອງສາມຄົນຜູ້ປີນີ້ ໝານຢູ່ ພາເຂົາເຈົ້າໄປເກີດລູກ ເອົາເທົ່າໃດ ໂອ້ ບໍ່ວ່າ ໂອ້ ມັນກະທັນຫັນ ເຈັບປຸບປັບບາດດຽວເລີຍ ມີແບບຊິໂຕເຈົ້າກໍພໍແຮງ ເພື່ອຈະມາຮອດ. ແມ່ນຢູ່ໄດ໋ເນາະ ແມ່ນຢູ່ ແມ່ນຢູ່. ແບບຍ່າຢູ່ບ້ານໃກ້ນີ້ຍັງບໍ່ຈັກ ແລ້ວຂີ່ລົດວິວນຳຫຼັງ ຈ້າງລົດໄປອີກ ຍ່າງກໍໄດ້. ມື້ວານນີ້ໄປຈັກໂມງຊະວານນີ້? ໄປຮອດ 10 ໂມງ ກາງເວັນນີ້ບໍ່? ມື້ວານນີ້ ໂອ້ 9 ໂມງຮອດພຸ້ນເນາະ. 10 9 ໂມງ ເນາະ. 10 ໂມງພໍດີມັນເກີດເດ້. 10 ໂມງ 40 ໄດ້. 10 ໂມງ 40 ພໍດີ. ມື້ວານນີ້ບັດໄປເກັ່ງກະເບົາເນາະ ມື້ວານນີ້ແມ່ນຢູ່ບໍ່ ເອີຍ ບໍ່ຄືເກົ່າເນາະ ບໍ່ວ່າງຄືເກົ່າ. ຊິແລ້ວບັດເພິ່ນຊິອອກເນາະ ຮອດຍາມມັນແຫຼະ ຮອດມື້ຮອດຍາມເພິ່ນ. ຮອດຍາມແລ້ວ ສາວທັນວາເອີຍ ຂີ້ດື້ເດີເນາະ. ຕົກໃຈກໍໄດ້ ຕົກໃຈກໍໄດ້ບໍ່? ແນ່ນອນຢູ່ແລ້ວຕິ ໃຈສັ່ນເບິດເທົ່ານັ້ນ. ທຳໃຫ້ກໍເດັດໆເຂົ້າ. ຊ່ວງໃດຍາກທີ່ສຸດບໍ່ ລ້ຽງລູກນີ້? ເຮົາຖາມເພື່ອຄວາມບໍ່ຮູ້ໄດ໋ນີ້. ຊ່ວງໃດຍາກທີ່ສຸດວະ ຕອນເດັກນ້ອຍນີ້ນະ? ຕອນເດັກນ້ອຍ ຕອນເດັກນ້ອຍ ຊ່ວງຍາມມັນຄານໄດ້ ຍາກ ຍາມມັນຄານ ຍາມຄານບໍ່? ແຕ່ຄັນບໍ່ຈັບກໍຊິຕົກເຮືອນຄານ ໄປເລີຍຕິ ເດີ ດຶງແຂນໄວ້ ເຈັບເປັນອື່ນໆກໍລຳບາກ. ຊ່ວງນີ້ບໍ່? ແມ່ນ ບາດນີ້ຊ່ວງເຈັບເປັນອື່ນໆກໍພັງເອົາ ເຈັບໃສກໍບໍ່ຮູ້ ເຈັບໃສກໍບໍ່ຮູ້. ໂອ້ ຍັງບໍ່ຮູ້ ມີແຕ່ໄຫ້ຢ່າງດຽວ ຈັກໄຫ້ຫຍັງ ໄຫ້ຢາ ຈັກໄຫ້ເຈັບ ຈັກໄຫ້ຫຍັງ. ລ້ຽງລູກມັນຍາກຄົນລະແບບ ຄົນລະແບບບໍ່? ເປັນພໍ່ ເປັນຈັ່ງໃດເປັນພໍ່? ເພາະວ່າຕອນຍັງນ້ອຍເນາະ ມັນໄຫ້ມັນຮ້ອງ ເຮົາກໍຢາກໃຫ້ໃຫຍ່. ໂອ້ ຢາກໃຫ້ມັນຂວາມມັນຄານ ຢາກໃຫ້ເຫັນຄົນຄືສີສະຫວາຍນະ ເຮົາບໍ່ຄິດນະ. ໂອ້ ພໍໃຫຍ່ມາມັນຂວາມມັນຄານເນາະ ມັນຍ່າງໄດ້ ກໍຢ້ານມັນຕົກເຮືອນຕົກຊານ. ຄິດໄປແບບນັ້ນເນາະ ຄິດໄປແບບນັ້ນກໍຍາກອີກ ຍາກອີກ ຍາກຄືເກົ່າ ຍາກຄົນລະແບບ ຍາກຄົນລະແບບ. ຖ້າມັນໃຫຍ່ເປັນບ່າວເປັນແພວ ຈະວ່າຊິໄຄຫັ້ນນະ ໄຄອີກບາດນີ້ ຄິດວ່ານະ ໃຫຍ່ຂຶ້ນມາເປັນບ່າວໄດ້ຊະບາດນີ້. ພໍມັນໃຫຍ່ມາເຖິງຮອດເປັນບ່າວເປັນແພວ ຄິດອີກໜ້ອຍ ຢາກໄປແລ້ວໄປ ຢາກມາ ໂອ້ຍ ຢ້ານເນາະ ຢ້ານເຮົາຕີໝູ່. ໂອ້ຍ ຢາກໃຫ້ສ້າງຄອບສ້າງຄົວເດ້ ຈັກວ່າຊິໄຄ. ແມ່ນ ພັດພໍສ້າງຄອບສ້າງຄົວ ຍາກອີກແບບໜຶ່ງ ແຮງຄັກບາດນີ້ເນາະ. ຢ້ານເອົາເມຍນ້ອຍເມຍປາຍ ຢ້ານບໍ່ກຸ້ມບໍ່ກາງກັນອີກ ຈັກວ່າຍາກສຸດ. ຍາກ ໂອ້ ຍາກໄປຕະຫຼອດ ຍາກໄປເປັນລຳດັບ. ບໍ່ແລ້ວກໍເຮົາຜູ້ເປັນພໍ່ນີ້ເປັນຫ່ວງນະ ເຖິງລູກຊິເປັນແນວໃດນີ້ກໍຍັງນ້ອຍໃນສາຍຕາເຮົາຢູ່ເນາະ. ແມ່ນ ບໍ່ມີນ້ຳສະຫວ່າງ. ແມ່ນ ແນວໃດກໍເປັນຫ່ວງຄືເກົ່າຢູ່ຫັ້ນນະ. ແມ່ນ ຊັ້ນຊິເຈີຈອບຢູ່ບ້ານແຕ່ລະມື້ ໄດ້ຍິນສຽງປາກລູກໄດ້ຕາມທີ່ຄວາມກໍເອົາເຂົ້າໄປຢ່າງແອ່ນ ໄດ້ລູກກໍດີແອ່ນແມ່ ໄດ້ຍິນສຽງກໍດີໃຈ ໄດ້ຍິນສຽງກໍດີໃຈ. ຄັນໂທບັດນີ້ແອ່ນສອງສາມຄວາມ ເທົ່ານີ້ນະແມ່ ລູກ ກູເວົ້າວ່າກູຄິດຮອດນີ້ຕິ. ກັນວ່າໄດ້ລູກສາວຜູ້ຢູ່ພຸ້ນກໍບ່ອນທຳງານ ອີພໍ່ເອີຍ ແມ່ນະມີແຕ່ວ່າ ມີ ມີແຕ່ວ່າເຈັບແອວແທ້ ຊິເຈັບຫຍັງເດ້ ເພິ່ນຍັງເມືອບ້ານລູກຊາຍເພິ່ນວ່າ. ຟັງເອົາ ບ່າວສົງເນາະ ກັບນ້ອງວີເນາະ ມັນຫຼາຍ ເພິ່ນວ່າເປັນຫ່ວງຄົນລະແບບວ່າຊັ້ນ. ວ່າເປັນວິດນີ້ແລ້ວ ບໍ່ຢາກໃຫ້ເພິ່ນເມືອ ເຈັບຕົວພຽງໃຫ້ເມືອ ເພິ່ນເວົ້າ. ຍັງນ້ອຍກະຊ່ຳໜຶ່ງເນາະ ແມ່ນ ໃຫຍ່ກະຊ່ຳໜຶ່ງ ໄດ້ລູກໄດ້ເມຍກະຊ່ຳໜຶ່ງ ຄືວ່າແຫຼະ ແມ່ນ ຫ່ວງຄົນລະແບບ. ຍາກໄປແຕ່ລະລຳດັບ ແຕ່ລະລຳດັບ ຍາກແຕ່ຄົນລະເທື່ອ ຄົນລະເທື່ອ. ແມ່ນ ໄດ້ອອກມາຈາກທ້ອງວິດແລ້ວ ບັດ ໂອ້ຍ ບັດເມືອ ກູອອກຄຳບໍ່ໄດ້ລູກເອີຍ ນ້ອງໄຫ້ ຫຼານໄຫ້ ໄປເມືອແຫຼະ ຖ້າພຸ້ນແຫຼະ ອອກຄຳບໍ່ໄດ້ ກູຊິເມືອ. ຜູ້ງ່າຍກໍງ່າຍດີເດ້ ຜູ້ງ່າຍກໍໄດ້ເນາະ. ຜູ້ງ່າຍກໍ ຜູ້ງ່າຍກໍງ່າຍ ຜູ້ບໍ່ງ່າຍ ໂອ້ຍ ສຸດແຕ່ນຳລູກວ່າຊັ້ນຕິ. ຂ້ອຍກໍຄິດວ່າມາທາງຂ້ອຍ ມາທາງຂ້ອຍບໍ່? ສ່ຳເກົ່າເນາະ. ສ່ຳເກົ່າ. ເອົາ ມີແຕ່ແນວໃດກໍຕາມແຕ່ເນາະ ບ່າວສົງ ລ້ຽງລູກໃຫຍ່ໄວໆເນາະ. ດີໃຈນຳຫັ້ນແຫຼະ ບ່າວສົງຊິຂີ້ດື້ດອກ ເບິ່ງຄັກແລ້ວນີ້ເນາະ ຕະເໝາະຢູ່. ກຳລັງເປັນຕາແພງເນາະ ຕະໝອບຢູ່ພີ່ນ້ອງເອີຍ ນ້ອຍກົມຄືຊັບ ແລະເນາະ ຫຼາຍມື້ພຸ້ນແຫຼະເພິ່ນຊິຄຸຍເນາະ ເພິ່ນຊິຄຸຍ ເພິ່ນຊິນັ້ນ ເບິດເດືອນພຸ້ນແຫຼະ. ບໍ່ຄືງົວຄວາຍເດ້ເນາະ ບໍ່ຄືສັດເດ້. ງົວນີ້ອອກມານີ້ກິນນົມໂລດໄດ໋ເນາະ ແລ່ນໂລດເບາະ. ບັດເຮົາ ຄົນເຮົາໂລດ ໂອ້ຍ ເພື່ອຊິນະ ເກືອບປີຢູ່ເລີຍ ເນາະ. ເພື່ອຊິຍ່າງ ເພື່ອຊິຄານ ເວົ້າໄປຊື່ດອກພີ່ນ້ອງເອີຍເນາະ ເຮົາມັນບໍ່ເຄີຍມີກໍຊິວ່ານີ້ ເວົ້າໄປກໍບໍ່ຄືຄົນໄດ້ເນາະ. ແມ່ນ ເອົາທາງລົດຂັບ ແມ່ນ ວ່າຍາກຢູ່ຫາກ ເວົ້າວ່າຍາກຢູ່ຫາກ ເວົ້າວ່າແພງຢູ່ນີ້ ແພງເດັກນ້ອຍນີ້ ເວົ້າວ່າໄດ້ຕິ ຫາກ ເຮົາບໍ່ເຄີຍມີເນາະ. ບໍ່ ແພງ ແພງລູກມັນເປັນແນວໃດ ແພງລູກກໍຍັງມັນສຳຜັດ ແພງລູກກໍແນວໜຶ່ງເດ້ ແມ່ຜູ້ເປັນແມ່ຕົວນີ້ກໍແພງລູກກໍແນວໜຶ່ງ. ບັດລຸ້ນຫຼານມັນແຮງແພງກວ່າລູກ ອັນນັ້ນໃດ ແນ່ ອັນນ່າເນາະ ບັດຫຼານບັດແຮງແພງກວ່າລູກ ບັດລູກ ລູກບັດແຮງແພງ ແຮງແພງກວ່າລູກອີກ. ເອົາ ດີໃຈນຳ ລູກຢູ່ເຮືອນນະບໍ່ ຮ້າຍເອົາ ຮ້າຍເອົາ ບັດຫຼານລູກອີກຊິ ໂອ້ຍ ພະຍາຍາມຈັບກໍບໍ່ໄດ້. ເອົາມາເນາະ ເອື້ອຍບໍ່ເຮັດກໍວ່າເຮັດ. ຄົນລະແບບເດ້ເນາະ ແພງຄົນລະແບບ ແພງບໍ່ຄືກັນອີກ. ແມ່ນ ຍັງບໍ່ໄດ້ນອນບໍ່? ຍັງບໍ່ໄດ້ນອນເລີຍເນາະ. ແມ່ນ ສະເພາະຢູ່ດອກນີ້ເນາະ ຢ້ານຢາກນອນຢູ່ຫາກ ນັ້ນແຫຼະ ບັດນີ້ເນາະ ຮອດຊ່ວງຍາມມັນເນາະ ເຈົ້ານອນບໍ່ເຕັມອີ່ມຢູ່ດອກເນາະ. ຢູ່ນອນຫາຍ ຢູ່ນອນຫາຍ ມັນໄດ້ມື້ແລກ ມັນກຳລັງເຄີ້ນຢູ່. ໄດ້ເທື່ອແລກຊ້ຳອີກ. ລະວັງເລີຍເນາະ ນອນບໍ່ໄດ້ ຈະໄດ້ ກຳລັງນອນມ່ວນເດ້ເນາະ ກໍວ່າຜູ້ເປັນພໍ່ເປັນແມ່ເນາະ ເຮົາພັກຜ່ອນບໍ່ພຽງພໍເດ້. ບັດຜູ້ເພິ່ນໄຫ້ກໍໄຫ້ໄດ້ ບໍ່ໄດ້ຈັກໄດ້ເນາະ. ນີ້ແລ້ວເນາະ ອອກແລ້ວ ບັດນີ້ກໍຖືວ່າວິດໄປເນາະ ມີແຕ່ຄະລຳຄຸມຢູ່ຄຸມກິນແຫຼະນ້ອງເນາະ ນ້ອງວີເນາະ ກໍຄະລຳຄືກັນເນາະ ແມ່ນບໍ່? ຄະລຳຄືກັນເນາະ ກໍຄືກັນກັບຢູ່ໄພ ຄະລຳຄືກັນກັບຢູ່ໄພນີ້ ເພິ່ນບໍ່ໃຫ້ຄະລຳແລ້ວ ເພິ່ນເຮົານີ້ແຫຼະບໍ່ເຊື່ອ. ເຮົາຢ້ານ ເຮົາຢ້ານໄວ້ດີ ແມ່ນ ອັນໃດກໍບໍ່ຢ້ານ ອັນໃດກໍບໍ່ຢ້ານ ມັນເປັນມາແລ້ວບໍ່ງ່າຍ ເປັນຫັ້ນເປັນນີ້ມາ ແມ່ນເຂົາຊິເປັນອັນນ່າແທນເນາະ ພວກອັນນ່າ ເຂົາເຈົ້າວ່າບໍ່ໃຫ້ ບໍ່ເປັນຫຍັງກໍໄດ້ເນາະ. ເຮົາຜູ້ເປັນຄົນເປັນກໍໄດ້ ເປັນຄົນເປັນ ຄົນເສຍເງິນເສຍຄຳ ເຮົາເປັນຄົນເສຍ. ແມ່ນ ຮັບມາແມ່ ມີແຕ່ຟັງຄວາມຜູ້ທີ່ວ່າເພິ່ນເຄີຍກ່ອນມາຫັ້ນແຫຼະເນາະ. ຢ່າກິນຊຸມສີ່ຊຸມຫ້າ ຄືວ່າຫັ້ນແຫຼະ. ໂອ້ ອັນຕະລາຍເດ້ເນາະ ຄຳວ່າຜິດກຳນີ້ເນາະ. ຄັນໄດ້ຜິດເທື່ອໜຶ່ງ ຜິດເລີຍ. ຄັນໄດ້ຜິດ ຜິດກຳນີ້ ໂອ້ຍ ເຫັນເຂົາເຈົ້າຊ່າກັນໄດ້ເລີຍໄດ້ແບບ ໂອ້ ຈັ່ງໃດເປັນວິນເປັນວຽນເນາະ ແມ່ນບໍ່? ຄືແມ່ນນັ້ນບໍ່? ເປັນວິນຄືກັນບໍ່ ເມົານີ້? ເປັນວິນກໍເປັນລູກເອີຍ ຜິດ ໄຂ້ຜິດ ໄຂ້ອີກແມ່ນບໍ່? ເຈັບຫົວກໍຜິດ. ຄຳຫ້າແກ້ວກໍຜິດ ຄັນແມ່ນອ່ອນເປັນຫຍັງກໍຜິດເບິດ. ຫາກິນບໍ່ຢາ ດຽວກິນບໍ່ໄດ້. ກິນໄດ້ ບໍ່? ໂອ້ ກິນໄດ້ ຢ່າວ່າກິນແລ້ວ ເຮົາເອົານົມໃຫ້ລູກກິນແລ້ວມັນຜິດລູກ ບັດນີ້ຢາບໍ່ກ່ຽວບໍ່? ອໍ ຖາມໄປນີ້ໄດ້ພີ່ນ້ອງເອີຍເນາະ. ຂອງແນວມັນເພິ່ນມັນກໍບໍ່ຜິດເນາະ. ເຮົາກິນແນວອື່ນ. ເນາະ. ອ້າວ ຊັ້ນຖືວ່າດີໃຈນຳເນາະ ດີໃຈນຳ. ໂດຍ ຄືຊິໄຄດອກເນາະ ທັງພໍ່ເຖົ້າແມ່ເຖົ້າ ອຸ້ຍ ຂີ້ດື້ເດ້ວ່າຊັ້ນ ໄປຢູ່ນຳຍ່າພຸ້ນວ່າຊັ້ນ ໄຄແດ່ເນາະ. ທັງຍ່າເມື່ອຍເບິ່ງກໍ ເອົ້າ ໄປນຳແມ່ເຖົ້າພຸ້ນວ່າ ໄຄແດ່ແບບນີ້. ແຕ່ວ່າແຫຼະ ແມ່ວ່າຄັນຕີຂີ້ໄຫ້ ປ້າໃຫ້ກູໂຊເອີຍ ກູຈະມາລ້ຽງໃຫຍ່ແລ້ວ ແມ່ຊິປ່ອຍລົງມາໃຫ້ ແມ່ວ່າ ບັດບໍ່ວ່າບໍ່ປາກ. ມັນກໍມີຜິດມີວ່າແຫຼະເນາະ ແຕ່ກໍບໍ່ເປັນຫຍັງ. ຈະເມືອລ້ຽງວ່າ ເອົ້າ ຄຳສູນອນບໍ່ເມື່ອຍ ພໍ່ກໍຊ່ຳແມ່ ແມ່ກໍຊ່ຳພໍ່ ວ່າເຂົາລິບເຂົາບໍ່ນອນເລີຍ ຊ່ອຍມ້ອຍ ບັດນີ້ລູກໄຫ້ຈັກແນວຊິແນວໃດລູກ. ໄປໆ ສະໄປເດີເນາະ. ອັນນີ້ກະພຸ້ນແຫຼະ ດຽວມື້ໜ້າມື້ໃນຊິມາຢ້ຽມມາຢາມ. ຈ້າ. ດຽວຊິອອກໄປວຽກຕໍ່ກ່ອນເດີ ບໍ່ສົງເດີເນາະ. ມີແຕ່ດີໃຈນຳນ້ອງເນາະ ລະວັງຄຸມຢູ່ຄຸມກິນນຳເດີນ້ອງວີເດີເນາະ. ລະວັງຄຸມຢູ່ຄຸມກິນ ມີແຕ່ລ້ຽງລູກໃຫຍ່ໄວໆ ບໍ່ສົງ ຫາເງິນເກັ່ງໆເດີ ບາດນີ້ເດີເນາະ. ແນ່ນອນແຫຼະ ເລື່ອງເງິນເຈົ້າບໍ່ຕ້ອງຄິດກໍໄດ້ເນາະ ມັນເງິນອີ່ຫຼີຊ່ວງນີ້ ຕ້ອງສູ້ເກັບເນາະ. ເຈົ້າຢາກອົດ ເຈົ້າກໍຄືວ່າແຫຼະ ອົດບໍ່ໄດ້ເນາະ. ຄືຊິໄດ້ນີ້ເຫັນຢູ່ ຄັນໄປໂຮງໝໍກໍເບິດເທົ່າໃດລ້ານ ເບິດຫຼາຍເຕີບບໍ່? ອໍ ຈັ່ນແທ້ນີ້ເນາະ. ທຳມະຊາດຂອງເດັກນ້ອຍພີ່ນ້ອງເອີຍ. ໄປເດີ ໄປສົ່ງນ້ອງເດີ. ໂອເຄ ເອົາມາ ສະບາຍດີ ສະບາຍດີເດີ ຊ່າງແກ້ວເດີ. ຢູ່ດີມີແຮງ ຂອບຄຸນຂອບໃຈຫຼາຍໆ ສະບາຍດີ ສະບາຍດີ. ໂອ້ຍ ພີ່ນ້ອງເອີຍເນາະ ໄປ ບໍ່ສົ່ງຫາເງິນອັນນ່າ ໄປຈ່າຍຄ່າລົດເຂົາເຈົ້າບາດນີ້. ໄປຊັ້ນພີ່ນ້ອງເດີເນາະ ຄືຊິປະມານນີ້ແຫຼະເນາະ. ທາງບໍ່ຈິດເອງກໍຊິໄດ້ຈົບຄລິບກ່ອນເດີພີ່ນ້ອງເດີເນາະ. ຖືວ່າມື້ນີ້ພີ່ນ້ອງເນາະ ທາງບໍ່ຈິດເອງກໍຖືວ່າໄດ້ພາ FC ເນາະ ມາຢ້ຽມຢາມຖາມໄຖ່ເນາະ ໃນເລື່ອງຂອງທາງລູກບ່າວຊົງເພິ່ນເນາະ ຖືວ່າດີໃຈນຳເນາະ ດີໃຈນຳ ມີແຕ່ໃຫ້ເພິ່ນເນາະ ລ້ຽງໃຫຍ່ໄວໆ ເທົ່ານັ້ນແຫຼະພີ່ນ້ອງເອີຍ. ໄປຊະ ສຳລັບຄລິບນີ້ຂໍລາພີ່ລານ້ອງໄປກ່ອນ ຂໍລາພີ່ລານ້ອງໄປກ່ອນເດີເນາະ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ ຢູ່ດີມີແຮງເດີພີ່ນ້ອງເດີ.